ສະບາຍດີທ່ານຜູ້ຊົມ, ອັນນີ້ກໍຄືພາບບັນຍາກາດຢູ່ທີ່ຕະຫຼາດເຊົ້ານະທ່ານຜູ້ຊົມ. ອັນນີ້ກໍຄືດ້ານຫຼັງຈະເປັນຮ້ານຂາຍເຄື່ອງໂທລະສັບ ຫຼືວ່າຢາພື້ນເມືອງເນາະ, ຄືທີ່ເຮົາເຫັນນີ້ຈະເປັນຢາພື້ນເມືອງທ່ານຜູ້ຊົມເນາະ, ມີຫຼາກຫຼາຍຊະນິດເນາະ. ດ້ານນີ້ຈະເປັນຕຶກຕະຫຼາດເຊົ້າ, ບ່ອນນີ້ກໍເຊັ່ນດຽວກັນເນາະ, ຕະຫຼາດເຊົ້າທີ່ວ່າມີເກົ້າຊັ້ນ ຫຼື 10 ຊັ້ນປະມານນີ້ແຫຼະທ່ານຜູ້ຊົມ. ຢູ່ບ່ອນນີ້ເປັນບ່ອນອັນລົດເມເນາະ, ລົດເມເກົ່າທີ່ວ່າແຕ່ກີ້ແຕ່ກ່ອນເປັນລົດເມທີ່ວ່າເຊື່ອມຈອດຊາຍແດນລະຫວ່າງໄທ ແລະ ລາວ, ແລ້ວກໍເປັນລົດເມທີ່ວ່າຂົນສົ່ງພາຍໃນນະຄອນຫຼວງວຽງຈັນເນາະທ່ານຜູ້ຊົມ. ທ່ານຜູ້ຟັງຢູ່ ນະສະຖານທີ່ນີ້ ນີ້ເປັນບ່ອນເກົ່າເນາະ, ແຕ່ວ່າຕອນນີ້ເພິ່ນຍ້າຍໄປຢູ່ດ້ານຫຼັງທ່ານຜູ້ຊົມເນາະ, ໄປດ້ານຫຼັງທາງພຸ້ນ ໄກໜ້ອຍໜຶ່ງທ່ານຜູ້ຊົມ. ອັນນີ້ຈະເປັນຕຶກພາກຊັ້ນເນາະຂອງເພິ່ນເນາະ ທີ່ວ່າມີການລົງທຶນ ຫຼືວ່າຄ້າຂາຍ. ອັນນີ້ກໍຄືພາກຊັ້ນເນາະທ່ານຜູ້ຊົມ, ພາກຊັ້ນ ຫຼືວ່າບ່ອນທີ່ວ່າເຂົາເຈົ້າໂປຣໂມດຂາຍສິນຄ້າຕ່າງໆ ຫຼືວ່າຈັດເທດສະການຕ່າງໆ ມັນຈະມີຢູ່ໃນນີ້ເນາະທ່ານຜູ້ຊົມ. ຈະມີຄົນມາຫຼາຍທ່ານຜູ້ຊົມເນາະ. ເຂົາເຈົ້າມາແຕ່ຕ່າງປະເທດ ມາທ່ຽວ ແລ້ວກໍເຂົາເຈົ້າຈະມາຍ່າງຫຼິ້ນເນາະ. ອັນນີ້ກໍຄືເຂົາເຈົ້າຈະຂາຍເຄື່ອງຕ່າງໆ ທ່ານຜູ້ຊົມ. ພາບບັນຍາກາດທີ່ວ່າເຂົາເຈົ້າຂາຍເຄື່ອງດ້ານນີ້ເນາະ. ອັນນີ້ກໍຄືຕະຫຼາດເຊົ້າທີ່ວ່າມີການປັບປຸງໃນປັດຈຸບັນເນາະທ່ານຜູ້ຊົມ ທ່ານຜູ້ຟັງ. ອັນນີ້ມັນຈະເປັນບ່ອນຂົນສົ່ງລາວໄທ ໄທລາວນີ້. ອັນນີ້ຢູ່ດ້ານຫຼັງມັນເປັນບ່ອນລົດເມໂດຍສານພາຍໃນນະຄອນຫຼວງທ່ານຜູ້ຊົມເນາະ, ຈະເປັນທີ່ວ່າຂົນສົ່ງຄົນພາຍໃນ ແລະ ຕ່າງປະເທດ ເປັນຢູ່ບ່ອນນີ້ເນາະ, ໄປກຸງເທບບໍ ຫຼືວ່າໜອງຄາຍຕ່າງໆ ຈະຢູ່ດ້ານຫຼັງທ່ານຜູ້ຊົມ, ດ້ານທາງອອກທ່ານຜູ້ຊົມເນາະ, ທາງເຂົ້າຈະຢູ່ເບື້ອງນັ້ນ. ນີ້ກໍຄືລຸງຈຳໂບ້ເນາະ. ເພິ່ນຈະມີໂດຍສານ ແລ້ວກໍຄົນຂຶ້ນ ແລ້ວກໍມີແກັບຂົນສົ່ງທີ່ວ່າເຂົາເຈົ້າຈະກຽມໄປເລາະທ່ຽວ ຫຼືວ່າໄປສົ່ງບ່ອນດ່ານ ໂດຍສະເພາະເນາະ ບ່ອນດ່ານທີ່ວ່າຄົນຕ່າງປະເທດມັກໄປເນາະ ແລ້ວເຂົາເຈົ້າຈະຂ້າມໄປ. ອັນນັ້ນກໍຄືລົດເມທີ່ວ່າຂົນສົ່ງຄົນເນາະທ່ານຜູ້ຊົມ ທີ່ວ່າອອກຈາກຄິວໄປເມື່ອກີ້ເນາະທ່ານຜູ້ຊົມ. ອັນນີ້ຄືລົດເມທີ່ວ່າເພິ່ນກຳລັງອອກທ່ານຜູ້ຊົມ ອອກຈາກຄິວເນາະ. ອັນນີ້ກໍຄືສາຍທ່າງ່ອນ ໄປທ່າງ່ອນເນາະ ໄປພຸ້ນ ໄປທ່າງ່ອນ ໄປດົງໝາກຄາຍພຸ້ນແຫຼະທ່ານຜູ້ຊົມ ໄປສາຍໃຕ້ເຮົາພຸ້ນແຫຼະ. ເອົາ ຄລິບຂ້າພະເຈົ້າກໍຈະເບິດເທົ່ານີ້ທ່ານຜູ້ຊົມ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຢ່າລືມກົດ Subscribe ທ່ານຜູ້ຊົມ ແລ້ວກໍຢ່າລືມຄອມເມັນເນາະ ໃຫ້ຂ້າພະເຈົ້າຖ່າຍຄລິບແບບໃດ. ຂໍຂອບໃຈເດີ.